ວ້າວ ສວຍງາມອະລັງການງານສ້າງ ເໝືອນເມືອງເທບເລີຍ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ມາພົບພໍ້ກັບຄູອໍລະດາ ແລະ ລູກສິດ ແລ້ວກະຫຼານສາວເນາະ ມາທ່ຽວທີ່ປະເທດໄທ ເໝືອນຫຼຸດອອກມາຈາກອີກໂລກໜຶ່ງເລີຍທຸກຄົນເນາະ ມາເບິ່ງມາຊົມນຳກັນ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊເປັນກຳລັງໃຈໃຫ້ຄູອໍແດ່ເນາະ ຄອມເມັນເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດ ຮ້ອນບໍ່ເນາະ. ມື້ທີ່ຄູອໍກັບລູກສິດມານີ້ ອາກາດດີດີເນາະທຸກຄົນ ມາແລ້ວກະເຮົາກະມາທ່ຽວຊົມເນາະ. ຢູ່ນີ້ຄືລາລິຕາຄາເຟ ຢູ່ຈັງຫວັດຊຽງລາຍເນາະທຸກຄົນ. ໂອ້ໂຫ ສວຍງາມອະລັງການ ທັງຄູ ແລະ ລູກສິດພາກັນຕື່ນເຕັ້ນດີໃຈ ຄັ້ງແລກໃນຊີວິດທີ່ໄດ້ມາສະຖານທີ່ແຫ່ງນີ້ທຸກຄົນ. ນີ້ຄືບ່ອນເຂົາຊື້ຕົ໋ວເຂົ້າໄປຊົມຢູ່ຂ້າງໃນເນາະ. ຄົນເທົ່າໃດ? ຄົນເທົ່າໃດ? ຄົນລະ 60 ບາດ ຄົນລະ 60 ສີ່ຄົນນະຄະ ຄ່ະ ເປັນ 240 ບາດ 240 ບາດ ນັກທ່ອງທ່ຽວເນາະ ຄົນໜຶ່ງ 60 ບາດ 60 ບາດ ແຕ່ວ່າເຮົາສາມາດເອົາຕົ໋ວ ຫຼືວ່າທົວທີ່ວ່າເຮົາຊື້ເນາະ ຫຼືວ່າເຮົາເອີ້ນວ່າປີ້ ພາສາລາວເອີ້ນວ່າປີ້ເຂົ້າຊົມສະຖານທີ່ ເຮົາເອົາໄປແລກເປັນເຄື່ອງດື່ມ ຫຼືວ່າເຄ້ກອີ່ຫຍັງກະໄດ້ຫັ້ນນະ ແລກເຂົ້າໜົມເນາະ. ຖືວ່າລາຄານີ້ກະບໍ່ແພງເນາະ ຖ້າວ່າທຽບກັບຄວາມສວຍສົດງົດງາມຢູ່ຂ້າງໃນ ແລ້ວກະເຮົາຍັງໄດ້ໄປແລກນ້ຳດື່ມ ນ້ຳເປັບຊີຫຍັງ ເຮົາຍັງໄປແລກເຂົ້າໜົມຫຍັງໄດ້ຫັ້ນນະທຸກຄົນ. ເບິ່ງແຕ່ລະຄົນ ພໍແຕ່ເຂົ້າມາ ທຸກຄົນກະລ້ວນແຕ່ຕະລຶງເລີຍ ເໝືອນຄູຮູ້ສຶກວ່າຄູຫຼຸດມາຈາກໂລກມະນຸດ ແລ້ວເຂົ້າມາຢູ່ໃນໂລກເທບຫັ້ນນະທຸກຄົນເນາະ ຢູ່ເມືອງເທວະດານາງຟ້າ. ເບິ່ງນັກທ່ອງທ່ຽວແຕ່ລະຄົນກະແບບເມີ້ລອຍ ຄືແຕ່ໃນໜັງເວລາເຮົາເຂົ້າໄປຫັ້ນນະ ແບບຫຼຸດອອກຈາກໂລກມະນຸດ ແລ້ວກະເຂົ້າໄປໃນເມືອງເທບຫັ້ນນະທຸກຄົນ. ເຮົາເຄີຍເບິ່ງຊີຣີລະຄອນຕ່າງປະເທດບໍ່ຊີ້ນະເນາະ. ໂອ້ໂຫ ຄືແບບຄູອໍມາສະອອນ ແລ້ວກະມາງົງ ແມ້ແຕ່ຄູອໍເອງກະຍັງງົງ ເຂົາເຮັດໄດ້ແນວໃດ ແບບມັນມີຄວັນອອກມາໄດ້ແນວໃດ. ຄູອໍບໍ່ເຄີຍມາຢູ່ສະຖານທີ່ນີ້ຈັກເທື່ອ ນີ້ຄືຄັ້ງແລກໃນຊີວິດເລີຍທຸກຄົນ. ແລ້ວກະມາເຫັນນ້ຳຕົກ ທຸກຄົນເບິ່ງ ນີ້ພາສາລາວເຮົາເອີ້ນວ່ານ້ຳຕົກຕາດ. ເບິ່ງນ້ຳຕົກນີ້ກໍ ໂອ້ໂຫ ອະລັງການ ຄືແບບງາມອີ່ຫຼີທຸກຄົນເນາະ ງາມແທ້ໂອ ຄືງາມສຸດໆ ງາມແທ້ໂອຫັ້ນນະ ຄືງາມສຸດໆເລີຍ ສວຍງາມມາກນະທຸກຄົນ. ພາສາທ້ອງຖິ່ນຢູ່ພາກເໜືອ ຢູ່ເຂດທ້ອງຖິ່ນບ້ານຄູອໍວ່າ ໂອ້ໂຫ ງາມແທ້ໂອ ງາມສຸດໆເລີຍ. ເບິ່ງແມ ເບິ່ງຈົນຫ່ວງ ເບິ່ງລູກສິດຄູອໍຕະລຶງ ນາງແບບບໍ່ຮູ້ວ່າຊິເບິ່ງທາງໃດຫັ້ນນະ ຄືເບິ່ງທາງໃດກະງາມ ງາມຫັ້ນນະ ນາງບອກ. ແລ້ວກະຢາກຖ່າຍຮູບ ແຕ່ລະຄົນນີ້ພາກັນຖ່າຍຮູບເກັບໄວ້ ບໍ່ແມ່ນແຕ່ຄູອໍກັບລູກສິດຄູອໍໃດ໋ທຸກຄົນ ແຕ່ລະຄົນທີ່ເຂົ້າມາໃນນີ້ຫັ້ນນະ ລ້ວນແລ້ວແຕ່ຍາດກັນມາຖ່າຍຮູບ ນີ້ທຸກຄົນເບິ່ງ ບໍ່ວ່າແຕ່ຝຣັ່ງຕ່າງຊາດ ມາຈາກແຕ່ລະປະເທດ ແຕ່ລະທະວີບຫັ້ນນະ ໂອ້ໂຫ ພາກັນມາຊົມ. ຄູອໍກະແອບໄດ້ຍິນເນາະ ບໍ່ແມ່ນຕັ້ງໃຈຟັງເນາະ ຄືແບບນັກທ່ອງທ່ຽວຫຼາຍອະທຸກຄົນ ເຂົ້າມາແລ້ວກະຖ້າໄດ້ຍິນເຂົາບອກກັນ ເຂົາລົມກັນ ເຮົາກະໄດ້ຍິນຫັ້ນນະເນາະ. ອັນນີ້ບໍ່ແມ່ນວ່າແອບຟັງໄດ້ ແຕ່ໄດ້ຍິນ ເຂົາ ຂົາບອກວ່າ ໂອ້ໂຫ ອັນນີ້ບໍ່ແມ່ນສິ່ງທີ່ມະນຸດສ້າງຕິ? ຄືແບບທຳມະຊາດ ທຳມະຊາດ ແບບເປັນແບບທຳມະຊາດຫັ້ນນະທຸກຄົນ. ແລະ ລູກສິດຂອງຄູອໍກໍບອກວ່າ ແລ້ວກໍຊີ້ຮູບປັ້ນວ່າ ຊີ້ແບບເອົາມືຊີ້ແບບຖາມຄູອໍວ່າ ຮູບປັ້ນນັ້ນນາງຟ້າບໍ່ ວ່າຊັ້ນ. ຖາມຄູອໍວ່າ ນາງຟ້າບໍ່ຫັ້ນ ນັ່ງຢູ່ເທິງຫັ້ນ? ເພາະວ່າບໍ່ແມ່ນ ແມ່ນນາງຟ້າແຫຼະ ແຕ່ວ່າມັນເປັນຮູບປັ້ນ. ມາເຫັນຄວັນລອຍກະຕາຄ້າງວ່າ ບໍ່ແມ່ນໄຟຊິໄໝ້ບໍ? ເຂົາຈຸດໄຟບໍ ຫຼືວ່າຈັ່ງໃດ? ຄືວ່າມີຄວັນລອຍຂຶ້ນມາຫັ້ນນະ. ຄູອໍຕອບນ້ອງໆເນາະ ຕອບລູກສິດຈົນແບບບໍ່ທັນຫັ້ນນະທຸກຄົນ. ເບິ່ງ ເຫັນອັນໃດກໍຈີບກໍຈັບໄປໝົດ. ບາງເທື່ອຄູອໍບໍ່ທັນໄດ້ເຫັນນ້ອງໆ ບາງເທື່ອນ້ອງໆກໍຈັບ ຄູອໍບໍ່ຕ້ອງຈັບເດີ ດອກໄມ້ອັນໃດທີ່ວ່ານັ້ນ ບອກວ່າບໍ່ຕ້ອງຈັບເດີ. ຄູອໍຈົນເວົ້າຈົນເມື່ອຍຫັ້ນນະທຸກຄົນ ຄືແບບນາງມາແລ້ວບໍ່ເຄີຍເຫັນ ນາງກໍຕະລຶງ ຄືແບບວ່ານຳຄູອໍ ໂອ້ໂຫ ໜ້າທຶ່ງມາກ ຄືຄົນໄທ ທີ່ເມືອງໄທສວຍມາກ ວ່າຊີ້ແຫຼະ. ຄູອໍກໍສວຍງາມ ງາມຫຼາຍ. ໄປທາງໃດຄືແບບສະແດງລະຄອນນະ ນາງວ່າ ໂອ້ ໄດ້ມາສະແດງລະຄອນ ຄືບໍ່ເຫັນດາລາເດ ວ່າຊັ້ນ. ຈະເຫັນດາລາໄດ້ແນວໃດເນາະ ດາລາເຂົາບໍ່ມາຍາມນີ້ ຍາມທີ່ເຮົາມາທ່ຽວເນາະ ດາລາເຂົາບໍ່ມາຮອດ ວ່າຊັ້ນ. ຄູອໍກໍເວົ້າໄປ ເບິ່ງນາງຈົນເມົາໄດ້ຖ່າຍຮູບ ເສື້ອກະຕົກກະບໍ່ຮູ້ສຶກຕົວ. ພໍດີພິມກໍມາເກັບ ກວ່າຈະຮູ້ສຶກຕົວເສື້ອປຽກເບິດ. ແຕ່ລະຄົນນີ້ທ່ຽວຊົມບໍ່ຢາກກັບ ມາຊົມແຕ່ລະບ່ອນແຕ່ລະທີ່ຫັ້ນນະ ບອກວ່າບໍ່ຕ້ອງຈັບເດີດອກໄມ້ຫັ້ນນະ ເຂົາບໍ່ໃຫ້ຈັບ. ບາງເທື່ອນ້ອງກໍລືມຕົວຫັ້ນນະ ເຫັນແລ້ວກໍ ໂອ້ໂຫ ຈ້ອງຢູ່ຫັ້ນແຫຼະ. ມີຄລິບໜຶ່ງທີ່ນາງພິມເນາະ ໄປນັ່ງຢູ່ແບບເປັນຂົວທີ່ເຂົາແບບໄຕ່ເຮັດເປັນສະພານນະທຸກຄົນ ມານັ່ງເບິ່ງ. ພໍຫຼຽວມາເບິ່ງເຫັນ ຄູອໍຕົກໃຈວ່າ ເອ ນັກຮຽນ ລູກສິດຂອງຄູອໍເປັນຫຍັງ ຄືວ່າໃຈເມີໃຈລອຍ. ເອີ້ນສອງສາມເທື່ອກະບໍ່ເໜັງບໍ່ຕິງ ຄູອໍຈົນຕົກໃຈຫັ້ນນະທຸກຄົນ. ພໍຖາມ ພໍລູກສິດຄູອໍຮູ້ສຶກຕົວ ຄູອໍກໍເລີຍຖາມວ່າເປັນຫຍັງ ຄືວ່າແບບເບິ່ງຈ້ອງຈົນແບບຕາບໍ່ກະພິບ. ສິ່ງທີ່ຄູອໍໄດ້ຮັບຟັງ ສິ່ງທີ່ຄູອໍໄດ້ຄຳຕອບຈາກລູກສິດກໍຄື ອາຈານ ນ້ອງຕະລຶງ ນ້ອງຄືແບບມາເຫັນແລ້ວອຶ້ງ ແບບຕະລຶງ ແບບຄືມັນສວຍງາມ ຄືມັນບໍ່ຄືຢູ່ ເຮົາຢູ່ບ້ານ ຄືມັນບໍ່ຄືເຮົາຢູ່ໂລກມະນຸດ ປານແຕ່ເຮົາຢູ່ໂລກນາງຟ້າ ຄືເຮົາເບິ່ງໃນໂທລະທັດ. ບໍ່ຄິດບໍ່ຝັນວ່ານ້ອງໆຈະໄດ້ມາເຫັນແບບນີ້ຕົວຈິງໃນຊີວິດຈິງຫັ້ນນະ. ຄູອໍກໍ ຄູອໍກໍອຶ້ງໄປ ແມ່ນບໍ່ລະ? ນ້ອງໆກໍວ່າ ໂອ້ ແມ່ນ. ຄືແບບຮູ້ສຶກດີໃຈ ແລະ ປະທັບໃຈທີ່ສຸດ ແລ້ວກໍຂອບຄຸນ ຂອບຄຸນຄູອໍ. ຄູອໍກໍບອກວ່າ ຂອບຄຸນຄູອໍ ແຕ່ວ່າຕ້ອງຂອບຄຸນຜູ້ໃຫຍ່ໃຈບຸນເພິ່ນແດ່ເນາະ ແບບນ້ອງໆກໍບໍ່ຮູ້ນະ ຕອນທຳອິດຄູອໍມາເຊີໄພຣສ໌ ຂອບຄຸນຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ທີ່ໃຫ້ງົບໃນການທ່ຽວ ໃນທຣິບທ່ຽວຂອງພວກເຮົາໃນຄັ້ງນີ້ ໄດ້ໃຫ້ນ້ອງໆໄດ້ມາຮຽນຮູ້ ໄດ້ມາເຫັນ ໄດ້ມາສຳຜັດສິ່ງທີ່ນ້ອງໆບໍ່ເຄີຍເຫັນ ບໍ່ເຄີຍຮູ້. ນ້ອງໆວ່າ ໂອ້ ຄືແຕ່ຍາມໜາວ ແຕ່ວ່າຢູ່ບ້ານເຮົານີ້ ຖ້າວ່າຍາມໜາວນີ້ ຢູ່ປ່ານີ້ ມີຢູ່ຄວັນອອກມາ ລອຍອອກມາຈາກປ່າແບບນີ້ ແຕ່ວ່າອັນນີ້ຮ້ອນ ຢູ່ນອກນີ້ ລະດູນີ້ກະຮ້ອນແດ່ຫັ້ນນະ ແຕ່ວ່າເຂົ້າມາຢູ່ໃນນີ້ແບບອາກາດເຢັນ ແລ້ວກະມີຄວັນ ມີເມກ ມີໝອກລອຍອອກມາຈາກໜ້ານ້ຳຫັ້ນນະ ນ້ອງໆກະງົງ. ສົງໄສ ມີຄຳຖາມ. ໂອ້ ຄຳຖາມນີ້ກໍບໍ່ຫຼ້ອນຕອບທຸກຄົນເນາະ. ມີຄອມເມັນໜຶ່ງມາວ່າ ຄຳວ່າບໍ່ຫຼ້ອນຕອບນີ້ຄືແປວ່າແນວໃດວ່າຊັ້ນ, ນັບບໍ່ຖ້ວນ ປະມານນັ້ນຫັ້ນນະ, ຄືຕອບບໍ່ທັນນ້ອງໆຫັ້ນນະທຸກຄົນເນາະ. ຄູອໍກໍຕອບບໍ່ທັນ ແລ້ວກະນ້ອງໆກໍພະຍາຍາມເນາະ, ເວລາຄູອໍລົງຄລິບ ແລ້ວນ້ອງໆກໍມາເບິ່ງຖ້າຄຳຕອບ ຖ້າຄອມເມັນ, ຢາກເຫັນຄອມເມັນພີ່ນ້ອງຝັ່ງໄທວ່າ ເບິ່ງເພິ່ນຊິມາຄອມເມັນວ່າແນວໃດ. ບ່ອນເຮົາໄປທ່ຽວນີ້ ຄູອໍກໍຕອບນ້ອງໆບໍ່ໄດ້ຫັ້ນນະ. ຢູ່ໃນນີ້ຫັ້ນນະທຸກຄົນ ມີຮ້ານອາຫານ ມີຮ້ານກາເຟ ມີບ່ອນນວດ, ນ້ອງໆກໍມາຕະລຶງ ເມືອງເທບມີຫຍັງຄືວ່າມີຮ້ານອາຫານໄທ ວ່າຊີ້ແຫຼະ. ຄືແບບມາບ່ອນດຽວ ມີຄົບຈົບບ່ອນດຽວ. ອາກາດເຢັນ ຖ້າຢູ່ບ້ານເຮົານີ້ ນ້ອງຊິມາຢູ່ບ່ອນນີ້ເປັນມື້ໜຶ່ງ 10 ເທື່ອພຸ້ນ ຊິຫໍວ່າ ຖ້ານ້ອງຢູ່ປະເທດໄທ ນ້ອງຈະມາບ່ອນນີ້ມື້ໜຶ່ງ 10 ເທື່ອ 100 ເທື່ອ ນ້ອງກໍມາບໍ່ເບື່ອວ່າຊັ້ນ. ຄູອໍວ່າ ໂອ້ ພິລຶກພິໂລ. ນາງພິມກະເຫັນແລ້ວກະຕະລຶງ ຕາຄ້າງສົງໄສ ງຶດງໍມະຫັດສະຈັນ ເວົ້າແລ້ວເວົ້າອີກວ່າ ຄູອໍ ອາຈານພາພວກນ້ອງມາຢູ່ເມືອງເທບມື້ໜຶ່ງ ພວກເຮົາກໍຈະອອກໄດ້ບໍ່ ວ່າຊັ້ນ. ຄິດວ່າຕົວເອງມາຢູ່ໃນຄວາມຝັນຫັ້ນນະທຸກຄົນ, ບໍ່ຄິດບໍ່ຝັນວ່າຕົວເອງຈະມາຢູ່ແບບນີ້ ແລ້ວກະອັນນີ້ກໍຈະແບບ ຈະເປັນເລື່ອງຈິງໃນຊີວິດຈິງ ຕົວຈິງຫັ້ນນະ. ເຂົາຍັງພາກັນຢິກຕົວເອງເບິ່ງ ເຈຫໍ ມານັ່ງ ແລ້ວກະແບບ ບໍ່ຄິດບໍ່ຝັນວ່າຕົວເອງຈະໄດ້ມານັ່ງແບບນີ້ຫັ້ນນະ. ນາງວ່າ ຄູອໍກໍມາຊອກນາງ ຄູອໍຕົກໃຈວ່າລູກສິດຄູອໍຫາຍໄປທາງໃດ ແລ່ນໄປບ່ອນໜຶ່ງບ່ອນໜຶ່ງພຸ້ນ. ເບິ່ງນາງພິມ ຄູອໍຈົນວິນຫົວເລີຍທຸກຄົນ. ມາ ຄູອໍກໍຢາກສຳຜັດເນາະ ເພາະວ່າຄູອໍກໍຢາກສຳຜັດສິ່ງສວຍງາມ ສິ່ງເປັນທຳມະຊາດ ຮົ່ມເຢັນ ຄືແບບເບິ່ງແລ້ວບໍ່ເບື່ອນະ. ຢູ່ບ່ອນນີ້ ຄູອໍ ກະບໍ່ທັນເນາະ ບາງເທື່ອກະເລັ່ງລີບຮີບຮ້ອນໄປ ເພາະວ່ານ້ອງໆເຫັນບ່ອນໃດກະຢາກໄປເບິ່ງ ເຫັນບ່ອນໃດກະແລ່ນເຂົ້າໄປຫັ້ນນະ. ຢາກໃຫ້ຄູອໍຖ່າຍຮູບ ບາງເທື່ອຈົນເປັນວິນເລີຍ ຫົວໝຸນຕິວໆເນາະ. ບາງເທື່ອກະບໍ່ໄດ້ຖ່າຍຮູບ ມີແຕ່ຖ່າຍໃຫ້ລູກສິດເນາະ ຖ່າຍໃຫ້ນ້ອງໆກັບຫຼານ ຕົວເອງບໍ່ໄດ້ຖ່າຍຊ້ຳບາງບ່ອນຫັ້ນນະ. ຍອມຮັບວ່າສະຖານທີ່ແຫ່ງນີ້ຫັ້ນນະ ສວຍສົດງົດງາມ ງາມອີ່ຫຼີທຸກຄົນເນາະ ງາມສຸດໆເລີຍ ງາມລາວກັບວ່າເຮົາຢູ່ເມືອງເທບ. ຕະລຶງ ມາແລ້ວກະອຶ້ງເລີຍ ນ້ອງໆກະດີໃຈ ແບບຄືຕອນຍັງນ້ອຍຫັ້ນນະ ຜູ້ໃຫຍ່ເຂົາເອົາຂະໜົມໃຫ້ແລ້ວກະດີໃຈ ຕື່ນເຕັ້ນ ແລ້ວກະເຕັ້ນໄປພ້ອມຫັ້ນນະທຸກຄົນ. ແຕ່ຄູອໍບໍ່ໄດ້ຖ່າຍເນາະ ຢ້ານຈະມີດຣາມາ ແລ້ວກະຢ້ານນ້ອງໆຊິອາຍໝູ່ວ່າ ໂອ້ ບ້ານນອກບໍ່ເຄີຍເຂົ້າໃນເມືອງວ່າຊັ້ນ. ແຕ່ທີ່ຈິງກະປະມານນັ້ນຫັ້ນແຫຼະທຸກຄົນເນາະ. ຄູອໍໃຫ້ທຸກຄົນໄດ້ຊົມຄວາມຕະລຶງ ຄວາມທີ່ວ່ານ້ອງໆບໍ່ເຄີຍມາເຫັນ ແລ້ວກະໄດ້ມາເຫັນແລ້ວແບບບໍ່ຢາກອອກຈາກນີ້ເລີຍ ວ່າຂໍຝັນຈັກອີກ 10 ນາທີວ່າຊັ້ນ ພາອອກຈາກແຫຼ່ງທ່ອງທ່ຽວບ່ອນນີ້ຍັງບໍ່ຢາກອອກຫັ້ນນະ ວ່າຂໍຊົມ ມາແລ້ວຢາກມາອີກ ມື້ໜ້າພາມາອີກເດີວ່າຊັ້ນ. ກໍວ່າ ໂອ້ ບໍ່ໄຫວແລ້ວ ຕອບຄຳຖາມບໍ່ຫຼ້ອນແລ້ວເນາະ ວ່າຊີ້ເນາະທຸກຄົນ. ຂໍຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ຄູອໍແດ່ເນາະ. ຢ່າລືມກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ກົດໄລ ກົດແຊ ຄອມເມັນ ຝາກຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະ ເພື່ອສະໜັບສະໜູນຊ່ອງຂອງຄູອໍໂດຍການບໍ່ຂ້າມໂຄສະນາເນາະທຸກຄົນ. ຝາກທຸກຄົນຄອມເມັນແນະນຳນ້ອງໆແດ່ເນາະ ເວລາໄປທ່ຽວ ນ້ອງໆກະຖ້າອ່ານຄອມເມັນຢູ່ ແລ້ວກະສາມາດຕຳໜິຕິຊົມຄູອໍໄດ້ເນາະ. ບາງສິ່ງບາງຢ່າງຄູອໍກະບໍ່ຮູ້ໝົດ. ນີ້ກະຄືຄັ້ງແລກຄັ້ງທຳອິດທີ່ຄູອໍໄດ້ມາທ່ຽວມາຊົມ ນີ້ຄືຄັ້ງແລກໃນຊີວິດຂອງຄູສາວລາວເລີຍ ບອກຈາກໃຈວ່າ ໂຫ ປະເທດໄທນີ້ສວຍສົດງົດງາມ ລາວກັບເຮົາຫຼຸດມາຢູ່ອີກໂລກໜຶ່ງຫັ້ນນະທຸກຄົນ ຫຼຸດເຂົ້າມາຢູ່ເມືອງເທບ ເມືອງນາງຟ້າ ເຫັນແຕ່ສິ່ງສວຍສົດງົດງາມ ສິ່ງທີ່ເຮົາບໍ່ເຄີຍເຫັນມາກ່ອນເນາະ. ເບິ່ງມີຮອດໝູເດ້ງ ຊິຫໍວ່າ ອາຈານ ອາຈານ ມາເບິ່ງໝູເດ້ງ ວ່າຊັ້ນ ເພິ່ນກໍຮູ້ໝູເດ້ງ ເຫັນຢູ່ໃນໂທລະສັບ ມື້ນີ້ໄດ້ມາເຫັນຮູບປັ້ນຕົວຈິງ. ສຳລັບຄລິບນີ້ຂໍຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ ບາຍບາຍ.